ໃນຕອນບ່າຍຂອງວັນທີ 6 ເມສາ 2026 ນີ້, ແຂວງບໍລິຄຳໄຊໄດ້ຈັດພິທີປະດັບຫຼຽນກາທີ່ລະນຶກ 50 ປີ ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ກັບພາກທຸລະກິດ, ກໍຄືນັກທຸລະກິດ, ຜູ້ປະກອບການ ແລະ ບຸກຄົນທີ່ປະກອບສ່ວນທາງດ້ານສະຕິປັນຍາ, ເຫື່ອແຮງ, ວັດຖຸທຶນຮອນ ແລະ ພັນທະອາກອນໃຫ້ລັດເປັນປົກກະຕິຕໍ່ເນື່ອງ ຢູ່ແຂວງບໍລິຄຳໄຊຈຳນວນ 18 ທ່ານ. ເຊິ່ງຈັດຂຶ້ນຢູ່ທີ່ໂຮງແຮມດອກຈຳປາ ເມືອງປາກຊັນ ແຂວງບໍລິຄຳໄຊ, ໂດຍໃຫ້ກຽດເຂົ້າຮ່ວມໃນພິທີຂອງທ່ານ ສອນທະນູ ທຳມະວົງ ເລຂາຄະນະບໍລິຫານງານພັກແຂວງບໍລິຄຳໄຊ, ມີບັນດາພາກທຸລະກິດ, ຜູ້ປະກອບການ, ນັກທຸລະກິດພາຍໃນແຂວງບໍລິຄຳໄຊເຂົ້າຮ່ວມ. ໃນພິທີ ທ່ານ ອຸທິດ ແກ້ວຫຼ້າ ຮອງຫົວໜ້າຄະນະຈັດຕັ້ງແຂວງຕາງໜ້າອະນຸກຳມະການຂະບວນການແຂ່ງຂັນ ແລະ ຍ້ອງຍໍເພື່ອສະເຫຼີມສະຫຼອງ 3 ວັນປະຫວັດສາດ ໄດ້ຜ່ານລັດຖະດຳລັດ ວ່າດ້ວຍການປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ, ອີງຕາມມາດຕາ 68 ຂໍ້ 11 ຂອງລັດຖະທຳມະນູນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ສະບັບເລກທີ 77/ສພສ ລົງວັນທີ 20 ມີນາ 2025, ອີງຕາມຄຳສະເໜີຂອງນາຍົກລັດຖະມົນຕີ ສະບັບເລກທີ 150/ນຍ ລົງວັນທີ 28 ພະຈິກ 2025, ປະທານປະເທດ ສາທາລະນະລັດປະຊາທິປະໄຕປະຊາຊົນລາວ ອອກດຳລັດປະດັບຫຼຽນກາທີ່ລະນຶກ 50 ປີ ໃຫ້ແກ່ຜູ້ທີ່ມີຜົນງານຄຸນງາມຄວາມດີໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕະຫຼອດໄລຍະທີ່ຜ່ານມາ ໃຫ້ກັບພາກທຸລະກິດ ກໍຄືນັກທຸລະກິດ, ຜູ້ປະກອບການ ແລະ ບຸກຄົນຂອງແຂວງບໍລິຄຳໄຊຈຳນວນ 18 ທ່ານ ທີ່ປະກອບສ່ວນທາງດ້ານສະຕິປັນຍາ, ເຫື່ອແຮງ, ວັດຖຸທຶນຮອນ ແລະ ພັນທະອາກອນໃຫ້ລັດເປັນປົກກະຕິຕໍ່ເນື່ອງ ຕະຫຼອດໄລຍະຜ່ານມາ, ໃຫ້ກຽດປະດັບຫຼຽນກາທີ່ລະນຶກ 50 ປີ ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍແມ່ນທ່ານ ສອນທະນູ ທຳມະວົງ ເລຂາຄະນະບໍລິຫານງານພັກແຂວງບໍລິຄຳໄຊ. ພ້ອມນີ້ໃນພິທີ ທ່ານຍັງໄດ້ສະແດງຄວາມຍິນຍອມຊົມເຊີຍຕໍ່ພາກທຸລະກິດ ກໍຄືນັກທຸລະກິດ, ຜູ້ປະກອບການ ແລະ ບຸກຄົນທີ່ໄດ້ປະກອບສ່ວນວັດຖຸທຶນຮອນ ແລະ ພັນທະອາກອນໃຫ້ລັດເປັນປົກກະຕິຕໍ່ເນື່ອງຕະຫຼອດມາ.